ແລະ ອາຍຸ 8 ປີ 8 ປີປາຍໜ້ອຍໜຶ່ງ ແລະ ຕອນນີ້ເພິ່ນຮຽນຢູ່ຊັ້ນ ປ.4 ນະ. ຈະເລົ່າອາການເພິ່ນແຕ່ຍັງນ້ອຍເນາະ ທີ່ວ່າເພິ່ນເປັນເນາະ ເພິ່ນເປັນແມ່ນປະມານອາຍຸໄດ້ປີ 8 ເດືອນ ເອົາເພິ່ນໄປໂຮງຮຽນນີ້ແຫຼະ ໄປໂຮງຮຽນຮຽນເນາະ ໄປຮຽນອະນຸບານນີ້ນະ ໄປຮຽນແລ້ວກໍໄປແບບເດັກນ້ອຍຫຍອກກັນບໍນີ້ນະ ແຕ່ວ່າຄືຜູ້ປົກຄອງຄືເຮົາເນາະ ຈະໄປການນະ ຢູ່ນຳແມ່ເຖົ້າ ໄປໂຮງຮຽນ ແລ້ວກໍທາງຄູລາວສົ່ງຂ່າວມາວ່າລູກມັນເຈັບຕາ ວ່າມັນ ແຕ່ວ່າຄູເພິ່ນບໍ່ບອກດອກວ່າແນວໃດຫັ້ນນະເນາະ ແຕ່ວ່າເດັກນ້ອຍມັນຫຍອກກັນວ່າເຈັບ ເຈັບຕາ ແລ້ວກໍມາເບິ່ງແລ້ວ ມັນແບບ ທີແລກມັນເປັນຫັ້ນນະ ມັນຈະເປັນເຈັບຄືຕາແດງເຮົາ ຕາແດງເຮົາຫັ້ນນະເນາະ ເດັກນ້ອຍເຈັບມັນຈະແດງໝົດຫັ້ນນະ ແລ້ວກໍໄດ້ນຳພາລູກນີ້ໄປໂຮງໝໍແຂວງ ໄປກວດໂຮງໝໍແຂວງແລ້ວ ທ່ານໝໍເພິ່ນລະວ່າໂຕນີ້ມັນເປັນອາການຄັນ ເປັນເນື້ອງອກຫັ້ນນະ ເພິ່ນລະເວົ້າຊີ້ ກວດສອງບ່ອນສາມບ່ອນ ເພິ່ນກໍວ່າເປັນເຊື້ອນັ້ນ ເຊື້ອເນື້ອງອກຊັ້ນຊະ. ທ່ານໝໍເພິ່ນກໍນັດວ່າໃຫ້ເອົາອອກຫັ້ນນະ ໃຫ້ເອົາອອກບໍ່ ຫຼືວ່າຊິໃສ່ຢາຫັ້ນນະ ເພິ່ນວ່າໃສ່ຢາກໍບັນເທົາເນາະ ບັນເທົາຊື່ໆເນາະ ແຕ່ວ່າໃຫ້ເອົາອອກລະ 90 ເປີເຊັນຫາຍຫັ້ນນະ ທ່ານໝໍເພິ່ນເວົ້ານະ. ແລ້ວກໍພໍ່ແມ່ກໍມາລົມດຽວ ຜູ້ປົກຄອງລົມດຽວ ແລ້ວກໍວ່າຕັດສິນໃຈເອົາອອກໃຫ້ລາວ. ສຸດທ້າຍທີ່ແມ່ນຕົ້ນປີ 2024 ນີ້ແຫຼະ ໄດ້ຮັບຈາກໂຄງການນີ້ຊ່ວຍເຫຼືອຊ່ອຍຊັ້ນຊະເນາະ ກໍຈະສະສົມທໍ່ ແລ້ວກໍເອົາໄປໃຊ້ໃຫ້ລູກນີ້ແຫຼະ ແລ້ວກໍພາລູກໄປຫັ້ນ ແຕ່ລະເດືອນກໍໄດ້ໃຊ້ສິ້ນເປືອງເນາະ ໄປປ່ຽນໃຫ້ເພິ່ນຫັ້ນ ຕາເພິ່ນຫັ້ນກໍລະແມ່ນໄດ້ໃຊ້ອີກສອງໜ່ວຍ ກໍທອນ ຖ້າວ່າມັນກໍໄດ້ສ່ວນໜຶ່ງເນາະ ທອນເຂົ້ານຳກໍຕັດແວ່ນໃຫ້ລູກຫັ້ນນະ ລູກສາວນະ. ກໍດີໃຈ ຮູ້ສຶກດີໃຈທີ່ວ່າທາງໂຄງການເພິ່ນກໍໄດ້ມາຊ່ວຍເຫຼືອແນວນີ້ເນາະ ບໍ່ເຄີຍມີນະ ບໍ່ເຄີຍມີມາຊັ້ນຊະ ເຫັນວ່າ ໃຈພໍ່ແມ່ກໍບາງເທື່ອກໍຖືກຄອບຄົວຜູ້ເຂົາບໍ່ມີ ເຂົາກໍດີໃຈຫຼາຍທີ່ວ່າໄດ້ເນາະ ບາງຄົນເຂົາກໍອາໄສແຕ່ ເອີ້ນວ່າ ກໍຄືວ່າບາງຄອບຄົວເຂົາເຈົ້າກໍບໍ່ມີເນາະ ເຂົາເຈົ້າໄດ້ເງິນຈາກໂຄງການນະ ແລ້ວກໍຖ້າອາໄສເງິນ ລໍຖ້າເງິນໂຕນີ້ຫັ້ນນະ ພາລູກບອກມາກວດມານັ້ນເນາະ. ຢາກຂໍເປັນວັດຖຸແບບຄືຊ່ວຍເຫຼືອລູກນະ ຄືຢາກໄດ້ຕັດແວ່ນຕາບໍ ນີ້ຊ່ວຍລູກອີກ ຊ່ວຍໄດ້ແມ່ນແຫຼະ ຢາກສົ່ງເສີມໃຫ້ລູກຊັ້ນຊະເນາະ ຢາກມັກຮຽນແດ່ຫັ້ນນະ ຢາກໃຫ້ລູກຫັ້ນແບບ ບາງເທື່ອຖືກເຮົາປົກປ້ອງຂາດເຂີນເນາະ ຄັນຍັງໄດ້ເງິນກ້ອນນີ້ມານະ ໃຫ້ລູກນະສືບຕໍ່ນະ ກໍຍັງເປັນດີນະ ກໍໃຫ້ລູກມີອະນາຄົດຕໍ່ໜ້ານະ.